ໃນປັດຈຸບັນນັກລົງທຶນຕ່າງຊາດຖືວ່າຈັບຕາຕະຫຼາດລາວ ຫຼືວ່າເບິ່ງເຫັນໂອກາດທອງໃນການເຮັດທຸລະກິດຂ້າມແດນເນາະ, ເພາະວ່າມີຫຼາຍໆປັດໄຈທີ່ວ່າເຮັດໃຫ້ເສດຖະກິດລາວກຳລັງຟື້ນໂຕ ແລະ ເປັນທີ່ຈັບຕາຂອງນັກລົງທຶນຕ່າງຊາດ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຫົວຂໍ້ຂ່າວທີ່ວ່າ ນັກລົງທຶນຕ່າງຊາດກຳລັງຈັບຕາຕະຫຼາດລາວ ແລ້ວກໍເບິ່ງເຫັນໂອກາດທອງທີ່ຈະເຂົ້າມາເຮັດທຸລະກິດ ຫຼືວ່າເຂົ້າມາລົງທຶນຢູ່ໃນປະເທດລາວໃນປັດຈຸບັນເນາະ. ເຊິ່ງວ່າກ່ຽວກັບຫົວຂໍ້ນີ້ເນາະທ່ານຜູ້ຊົມ, ກໍຄືວ່ານັກລົງທຶນຕ່າງຊາດຢ່າງເຊັ່ນ ໄທ ແລ້ວກະຫວຽດນາມ ແລ້ວກະຈີນເນາະ ເບິ່ງເຫັນໂອກາດທອງທີ່ຈະເຂົ້າມາລົງທຶນຢູ່ໃນປະເທດລາວ ເພາະວ່າການເຮັດທຸລະກິດຂ້າມແດນນີ້ເນາະ ກໍຖືວ່າເປັນຫົວຂໍ້ທີ່ສະທ້ອນເຖິງການເຄື່ອນໄຫວທາງເສດຖະກິດ ແລ້ວກະພູມິພາກ ໂດຍສະເພາະກໍແມ່ນຄວາມສຳພັນທາງເສດຖະກິດ ແລ້ວກະລະຫວ່າງປະເທດ ຢ່າງເຊັ່ນ ລາວ-ໄທ, ລາວ-ຈີນ, ລາວ-ຫວຽດນາມເນາະ. ເຊິ່ງວ່າມັນກໍມີປັດໄຈຫຼາຍໆດ້ານທີ່ວ່າເຮົາສາມາດວິເຄາະໄດ້ດັ່ງນີ້. ດຽວເຮົາໄປວິເຄາະເບິ່ງນຳກັນວ່າຈະເປັນແນວໃດເນາະ. ເຊິ່ງວ່າການທີ່ນັກລົງທຶນໄທ ຫຼືວ່ານັກລົງທຶນຈີນ ຫຼືວ່າຫວຽດນາມເນາະ ທີ່ວ່າຈັບຕາຕະຫຼາດລາວ ແລ້ວກໍເບິ່ງເຫັນໂອກາດໃນການເຮັດທຸລະກິດຂ້າມແດນ, ເຊິ່ງວ່າໃນປັດຈຸບັນປະເທດລາວກໍກຳລັງຢູ່ໃນຊ່ວງເລັ່ງພັດທະນາເສດຖະກິດພາຍໃນ ໂດຍການເປີດຮັບນັກລົງທຶນຕ່າງຊາດ, ໂດຍສະເພາະກໍແມ່ນປະເທດເພື່ອນບ້ານຂອງເຮົາເນາະ ຢ່າງເຊັ່ນ ຈີນ, ໄທ ແລ້ວກໍຫວຽດນາມ. ຫຼາຍຄົນກໍອາດຈະຕັ້ງຂໍ້ສົງໄສວ່າເປີດຮັບນັກລົງທຶນຕ່າງຊາດແນວໃດເນາະ? ກໍຄືວ່າລາວນີ້ຈະມີນະໂຍບາຍຫຼາຍໆຢ່າງ, ກໍຄືວ່າໃນກອງປະຊຸມເນາະ ໃນກອງປະຊຸມວິສາມັນໃນເດືອນມີນາຜ່ານມາຫັ້ນແຫຼະ ທີ່ວ່າສະພາເພິ່ນກໍໄດ້ມີມະຕິອອກມາ ກໍຄືວ່າຈະມີການຍົກເວັ້ນອາກອນກຳໄລເປັນໄລຍະເວລາ 30 ປີ ໃຫ້ແກ່ນິຄົມອຸດສາຫະກຳອຳມະຕະ. ໂຕນີ້ກໍຖືວ່າເປັນຈຸດທີ່ດຶງດູດນັກລົງທຶນຈາກຕ່າງປະເທດໃຫ້ມີຄວາມສົນໃຈ ແລະ ກໍເບິ່ງເຫັນໂອກາດທອງທີ່ວ່າຈະເຂົ້າມາລົງທຶນຢູ່ໃນ ສປປ ລາວເນາະ. ແລະ ອີກຢ່າງເນາະ ລາວກໍກຳລັງຈະເປັນຈຸດສູນກາງໃນການເຊື່ອມຕໍ່ທັງພູມິພາກ, ທັງເສດຖະກິດ ແລະກະວັດທະນະທຳລະຫວ່າງໄທກັບລາວ ແລະກະໄທ-ຈີນ, ໄທ-ຫວຽດນາມຕ່າງໆເນາະ, ເຮັດໃຫ້ທຸລະກິດຂ້າມແດນ ກໍຄືວ່າເຮັດໃຫ້ມີຕົ້ນທຶນທີ່ນ້ອຍກວ່າ ແລະ ຄວາມສ່ຽງຕ່ຳກວ່າການທີ່ຈະໄປລົງທຶນຢູ່ໃນປະເທດໄກໆເນາະ. ອັນນີ້ຖືວ່າເປັນຂໍ້ດີທີ່ວ່ານັກລົງທຶນເຂົາເບິ່ງເຫັນ ແລະ ຂໍ້ດີອີກຢ່າງທີ່ວ່ານັກລົງທຶນເບິ່ງເຫັນ ກໍຄືວ່າໃນປະເທດລາວນີ້ຈະມີການເປີດເສັ້ນທາງໂລຈິສຕິກທີ່ສຳຄັນ ກໍຄືວ່າລົດໄຟລາວ-ຈີນ ແລະ ກໍການພັດທະນາເສດຖະກິດຂອງລາວເນາະ, ຢ່າງເຊັ່ນກຳລັງສ້າງແລນບິດທີ່ວ່າເຊື່ອມໄທ, ເຊື່ອມລາວ, ເຊື່ອມຈີນ. ອັນນີ້ໃນອະນາຄົດຖືວ່າຈະມີການເຊື່ອມກັນຢ່າງແນ່ນອນຢູ່ແລ້ວເນາະ, ເພາະວ່າໃນປັດຈຸບັນໄທເອງກໍມີການເລີ່ມວາງຫຍັງຕ່າງໆເນາະ, ທີ່ເອີ້ນວ່າຈະເລີ່ມມີການກໍ່ສ້າງ ແລະ ອີກຢ່າງລາວກໍຈະມີການວ່າມີແຜນທີ່ຈະມີລົດໄຟທີ່ຈະໄປເຊື່ອມມາເລເຊຍ ແລ້ວກະເຊື່ອມທ່າເຮືອຢູ່ມາເລເຊຍເນາະ. ອັນນີ້ກໍເປັນເລື່ອງທີ່ດີທີ່ວ່າໃນອະນາຄົດລາວຈະເປັນສູນກາງໃນການຄົມມະນາຄົມ ຫຼືວ່າໂລຈິສຕິກ, ຢ່າງເຊັ່ນ ຫວຽດນາມຈະເຂົ້າໄທກໍຕ້ອງຜ່ານລາວ, ໄທຈະໄປຫວຽດນາມກໍຕ້ອງຜ່ານລາວເນາະ, ວ່າຈະເປັນຈີນໄປໄທ, ໄທໄປຈີນ ແບບນີ້ກໍຕ້ອງຜ່ານລາວ. ລາວກໍຈະເປັນສູນກາງໃນການຂົນສົ່ງ. ອັນນີ້ຖືວ່າເປັນຂໍ້ດີທີ່ວ່ານັກລົງທຶນເຂົາເບິ່ງເຫັນ. ແລະ ບັດນີ້ເຮົາມາເບິ່ງຂໍ້ຕໍ່ມາເນາະ ທີ່ວ່າເປັນຈຸດດຶງດູດ ຫຼືວ່າເປັນແຮງຈູງໃຈທີ່ຈະດຶງດູດນັກລົງທຶນຈາກຕ່າງປະເທດມາລົງທຶນຢູ່ໃນ ສປປ ລາວ ໃນປັດຈຸບັນເນາະ, ວ່າຈະເປັນນັກລົງທຶນຈາກໄທ ແລ້ວກະຈີນ ແລ້ວກະຫວຽດນາມຕ່າງໆເນາະ. ອັນດັບແລກເລີຍທີ່ເຂົາເຈົ້າເບິ່ງເຫັນກໍຈະເປັນເລື່ອງຂອງຕົ້ນທຶນເນາະ, ຕົ້ນທຶນແຮງງານຢູ່ໃນ ສປປ ລາວ ນີ້ຖືວ່າຕ່ຳກວ່າປະເທດໄທເນາະ, ນີ້ຍົກຕົວຢ່າງໃສ່ປະເທດໄທ. ອີກຢ່າງເນາະ ມັນກໍຈະຊ່ວຍສົ່ງເສີມທຸລະກິດການຜະລິດ ຫຼືວ່າຍ້າຍຖານການຜະລິດ ຫຼືວ່າຂະຫຍາຍໂຮງງານຕ່າງໆມາຢູ່ໃນ ສປປ ລາວ, ເພາະວ່າເຫັນວ່າຄ່າແຮງຢູ່ໃນ ສປປ ລາວ ຫຼືວ່າຄ່າແຮງງານຢູ່ໃນ ສປປ ລາວ ນີ້ຕ່ຳກວ່າປະເທດເຂົາເນາະ, ຢ່າງເຊັ່ນປະເທດໄທ. ແຕ່ວ່າກໍຍັງມີຄວາມທ້າທາຍ ກໍຄືວ່າໃນ ສປປ ລາວ ໃນປັດຈຸບັນນີ້ ແຮງງານຢູ່ໃນ ສປປ ລາວ ກໍຄືວ່າຍັງມີໜ້ອຍຫຼາຍ, ເພາະວ່າແຮງງານສ່ວນຫຼາຍຈະນິຍົມໄປຂາຍແຮງງານຢູ່ຕ່າງປະເທດ ຢ່າງເຊັ່ນປະເທດໄທ ແລ້ວກະເກົາຫຼີເນາະ. ອັນນີ້ຖືວ່າແຮງງານລາວທີ່ວ່າມັກໄປຂາຍ ຫຼືວ່ານິຍົມກັນໄປຢູ່ໃນປັດຈຸບັນ. ແຕ່ແນວໃດກໍຕາມເນາະ, ສິດທິຜົນປະໂຫຍດທາງພາສີ ຫຼືວ່າສຳລັບນັກລົງທຶນຕ່າງຊາດຢູ່ໃນລາວ ກໍຖືວ່າຍັງມີຂໍ້ດີຢູ່ເນາະ, ກໍຄືວ່າລາວນີ້ມີການຍົກເວັ້ນພາສີລາຍໄດ້ໄລຍະເລີ່ມຕົ້ນເນາະ ຫຼືວ່າໃຫ້ສິດຖືຄອງໃນບາງຮູບແບບໃນເຂດເສດຖະກິດ, ຢ່າງເຊັ່ນບໍລິສັດໂອມຕະທີ່ເຮົາຍົກຕົວຢ່າງໄປຂ້າງຕົ້ນເນາະ ທີ່ວ່າມີການຍົກເວັ້ນອາກອນກຳໄລເປັນໄລຍະເວລາ 30 ປີເນາະ. ອັນນີ້ຖືວ່າເປັນຂ່າວດີທີ່ວ່ານັກລົງທຶນຕ່າງຊາດທີ່ວ່າເບິ່ງເຫັນໂອກາດນີ້. ແລະ ຕໍ່ມາກໍຈະເປັນເລື່ອງຂອງຕະຫຼາດຜູ້ບໍລິໂພກຢູ່ໃນ ສປປ ລາວ ຖືວ່າຍັງເປີດກວ້າງເນາະ, ກໍຄືວ່າລາວນີ້ມີປະຊາກອນປະມານ 7 ລ້ານກວ່າຄົນ ຫຼືວ່າ 8 ລ້ານນີ້ແຫຼະເນາະ ແລະ ກຳລັງເຂົ້າສູ່ສັງຄົມໃນເມືອງໃນປັດຈຸບັນ, ເລີຍເຮັດໃຫ້ໂອກາດໃນການບໍລິໂພກສິນຄ້າອຸປະໂພກບໍລິໂພກ ຫຼືວ່າທະນາຄານ ຫຼືວ່າເທັກໂນໂລຈີຫຍັງຕ່າງໆ. ແລະ ຍັງອີກຂໍ້ໜຶ່ງເນາະ ທີ່ວ່າເປັນຈຸດດຶງດູດ ແລະກະເປັນແຮງຈູງໃຈທີ່ເຮັດໃຫ້ນັກລົງທຶນຕ່າງຊາດເຂົາເບິ່ງເຫັນ ກໍເປັນເລື່ອງຂອງ ຈຸດຍຸດທະສາດຂອງລາວທີ່ວ່າຈະເປັນສູນກາງການຄົມມະນາຄົມໂລຈິສຕິກເນາະ, ໂດຍສະເພາະກໍແມ່ນເສັ້ນທາງໂລຈິສຕິກຈາກໄທ, ລາວ, ຈີນຕອນໃຕ້, ເຮັດໃຫ້ລາວນີ້ກາຍເປັນທາງຜ່ານທີ່ສຳຄັນຂອງສິນຄ້າເນາະ. ອັນນີ້ຢ່າງທີ່ເຮົາໄດ້ກ່າວໄປຂ້າງຕົ້ນຫັ້ນແຫຼະ. ອັນນີ້ກໍຄືວ່າເປັນຈຸດດຶງດູດທີ່ວ່າເຮັດໃຫ້ນັກລົງທຶນຕ່າງຊາດເຂົາຢາກເຂົ້າມາລົງທຶນຢູ່ໃນ ສປປ ລາວ ໃນປັດຈຸບັນເນາະ. ແລ້ວເຮົາມາເບິ່ງໂອກາດທາງທຸລະກິດທີ່ວ່າຈະມີຄວາມເປັນໄປໄດ້ຢູ່ໃນ ສປປ ລາວ ໃນປັດຈຸບັນເນາະ ວ່າຈະມີໂອກາດເຮັດທຸລະກິດຫຍັງແດ່. ເຊິ່ງວ່າທຸລະກິດທຳອິດເລີຍທີ່ວ່າມີຄວາມເປັນໄປໄດ້ກໍຄືວ່າກະເສດຕະກອນເນາະ, ກະເສດຕະກອນ ແລ້ວກະສິນຄ້າແປຮູບ. ຢ່າງເຊັ່ນ ໄທມີເທັກໂນໂລຢີການກະເສດ ແລ້ວກະຕະຫຼາດຮອງຮັບທີ່ເຂັ້ມແຂງເນາະ. ຫາກວ່າໄປປະສານກັບພື້ນທີ່ເພາະປູກຢູ່ໃນ ສປປ ລາວ ມັນກໍຈະຊ່ວຍສ້າງຫ່ວງໂສ້ແບບອຸປະທານຄົບວົງຈອນເລີຍເນາະ. ອັນນີ້ຖືວ່າເປັນເລື່ອງທີ່ດີ ແລະ ໂອກາດທາງທຸລະກິດຕໍ່ມາກໍຈະເປັນເລື່ອງຂອງອຸດສາຫະກຳເບົາ ຫຼືວ່າການຜະລິດ ຢ່າງເຊັ່ນ ໂຮງງານຜະລິດເສື້ອຜ້າ, ໂຮງງານຜະລິດເກີບ ຫຼືວ່າອຸປະກອນອີເລັກໂທຣນິກຂະໜາດນ້ອຍເນາະ ທີ່ວ່ານິຍົມຂະຫຍາຍຖານຜະລິດໄປຍັງປະເທດລາວເພື່ອປະຢັດຕົ້ນທຶນ. ເພາະວ່າຢ່າງທີ່ເວົ້າໄປເນາະ ຢູ່ໃນ ສປປ ລາວ ນີ້ມີຈຸດເດັ່ນຄືວ່າຄ່າແຮງຂັ້ນຕ່ຳມັນໜ້ອຍເນາະ, ຄ່າແຮງມັນໜ້ອຍ. ແລ້ວບັດນີ້ມາເບິ່ງໂອກາດທຸລະກິດຕໍ່ມາກໍຈະເປັນເລື່ອງຂອງການຄ້າປີກ ຫຼືວ່າແຟຣນໄຊເນາະ ຫຼືວ່າແບຣນໄທຢ່າງ ບິກຊີ ຫຼືວ່າ CP ເນາະ ຫຼືວ່າຄາເຟອາເມຊອນ ທີ່ວ່າຂະຫຍາຍກິດຈະການມາຍັງລາວຢ່າງຕໍ່ເນື່ອງໃນປັດຈຸບັນນະ ຖືວ່າມີໃຫ້ເຫັນເລື້ອຍໆເນາະ. ແລະ ໂອກາດທຸລະກິດຕໍ່ມາກໍຈະເປັນເລື່ອງຂອງການທ່ອງທ່ຽວ ແລະ ບໍລິການ ຢ່າງເຊັ່ນ ທຸລະກິດໂຮງແຮມ, ຮ້ານອາຫານ, ສະປາ ແລ້ວກະທົວຂອງໄທເນາະ ທີ່ວ່າມີສັກກະຍະພາບສູງທີ່ຈະຂະຫຍາຍເຂົ້າມາໃນເມືອງທ່ອງທ່ຽວໃນລາວ ເຊັ່ນ ຫຼວງພະບາງ, ວຽງຈັນ, ປາກເຊ ຖືວ່າເປັນຈຸດທີ່ນັກທ່ອງທ່ຽວຕ່າງຊາດເບິ່ງເຫັນ ກໍຄືວ່າຢູ່ມີຫຼັກໆນີ້ແຫຼະເນາະ ນະຄອນຫຼວງວຽງຈັນ ແລ້ວກະປາກເຊ ຢ່າງເຊັ່ນ ເມືອງເຟືອງ, ວັງວຽງ ຫຍັງຕ່າງໆເນາະ. ແລະ ນີ້ກໍຈະເປັນໂອກາດການເຮັດທຸລະກິດຢູ່ໃນ ສປປ ລາວ ໃນປັດຈຸບັນເນາະ ທີ່ວ່າເຮົາເບິ່ງເຫັນວ່າມັນມີຄວາມເປັນໄປໄດ້ຢູ່ທ່ານຜູ້ຊົມ. ນອກຈາກທີ່ເຮົາຈະເບິ່ງໂອກາດການເຮັດທຸລະກິດໄດ້ແລ້ວ ມັນກໍຍັງມີຄວາມທ້າທາຍທີ່ເຮົາຕ້ອງຈັບຕາເບິ່ງຢູ່ໃນປັດຈຸບັນ. ຢ່າງເຊັ່ນເນາະ ຄວາມທ້າທາຍຕົວທຳອິດເລີຍກໍຈະເປັນເລື່ອງຂອງຄ່າເງິນກີບທີ່ວ່າມີຄວາມຜັນຜວນຢ່າງຕໍ່ເນື່ອງເນາະໃນປັດຈຸບັນ ແລ້ວກະໂຄງສ້າງພື້ນຖານບາງແຫ່ງຍັງບໍ່ພ້ອມຮັບການຂະຫຍາຍໂຕທຸລະກິດຂະໜາດໃຫຍ່ເນາະທ່ານຜູ້ຊົມ. ອັນນີ້ຕ້ອງຕິດຕາມເບິ່ງ ແລະ ອີກຢ່າງການແຂ່ງຂັນຈາກຈີນ ແລະ ກະຫວຽດນາມ ຖືວ່າຍັງມີຫຼາຍຢູ່ໃນປັດຈຸບັນນະ. ຖ້າຫາກວ່າສອງປະເທດນີ້ເຂົ້າມາມີບົດບາດທາງເສດຖະກິດຢູ່ໃນ ສປປ ລາວ ສູງ, ປະເທດໄທໃນຫຼາຍດ້ານກໍອາດຈະບໍ່ສູ້ເຂົາເຈົ້າເນາະ ຢ່າງເຊັ່ນສິນຄ້າຈາກຈີນວ່າຊີ້ຊະ. ແລະ ວັນນີ້ເຮົາມາເບິ່ງມຸມມອງໃນອະນາຄົດເນາະ ກໍຄືວ່າໃນອະນາຄົດນີ້ ຖ້າຫາກວ່ານັກລົງທຶນໄທເບິ່ງລາວເປັນພັນທະມິດໃນໄລຍະຍາວຫຼາຍກວ່າໄລຍະສັ້ນ, ອັນນີ້ກໍຈະເປັນເລື່ອງທີ່ດີ ແລະ ຖ້າຫາກວ່າເນາະ ສາມາດວາງຮາກຖານທີ່ດີ ເຊັ່ນ ສ້າງເຄືອຂ່າຍພັນທະມິດທ້ອງຖິ່ນ ຫຼືວ່າຝຶກອົບຮົມແຮງງານໃນພື້ນທີ່ ແລ້ວກະພັດທະນາ CSR ຮ່ວມກັບຊຸມຊົນ ກໍຈະມີໂອກາດທີ່ຈະຄອງຕະຫຼາດລາວໃນໄລຍະຍາວເນາະ. ກໍຄືວ່າຖ້າຫາກວ່າໄທມາລົງທຶນ ຢ່າງເຊັ່ນຜະລິດສິນຄ້າຫຍັງຕ່າງໆ, ລາວນີ້ໃຫ້ການສະໜັບສະໜູນຫຼາຍກວ່າຫວຽດນາມຢູ່ແລ້ວເນາະ ຫຼືວ່າລາວສະໜັບສະໜູນໄທຫຼາຍກວ່າຫວຽດນາມຢູ່ແລ້ວ ຫຼືວ່າຈີນຢູ່ແລ້ວ ເພາະວ່າຄົນລາວສ່ວນຫຼາຍວ່ານິຍົມສິນຄ້າໄທວ່າຈັ່ງຊີ້ຊະ. ແລະ ໃນປັດຈຸບັນຕະຫຼາດລາວກໍຖືວ່າຍັງບໍ່ເຖິງຈຸດອີ່ມຕົວເທື່ອເນາະໃນປັດຈຸບັນ ແລະ ກໍເຊື່ອວ່າຖ້າຫາກວ່ານັກລົງທຶນໄທເຂົ້າມາລົງທຶນຢູ່ໃນ ສປປ ລາວ ໃນອະນາຄົດ ຖືວ່າໄທນີ້ມີໂອກາດຄອງຕະຫຼາດລາວໄດ້ແບບສູງຫັ້ນນະເນາະ. ອັນນີ້ຖືວ່າມີຄວາມເປັນໄປໄດ້ຢູ່ເນາະ. ອັນນີ້ກໍຖືວ່າເປັນຂ່າວສານທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ, ເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າຂໍ້ມູນຜິດພາດຄາດເຄື່ອນປະການໃດ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.